ສະບາຍດີທຸກຄົນ, ດຽວມື້ນີ້ຄຳຈະມາສອນທຸກຄົນເທຣດ binary option ໃຫ້ເບິ່ງ. ຫຼາຍໆຄົນກະສົນໃຈເນາະ ກ່ຽວກັບການເທຣດ ແຕ່ວ່າບໍ່ຮູ້ວ່າຈະເທຣດແນວໃດເນາະ. ກ່ອນອື່ນເບິດເນາະ ກ່ອນທີ່ທຸກຄົນຈະເຂົ້າໄປເບິ່ງຄລິບຂອງຄຳເນາະ ໃຫ້ທຸກຄົນເບິ່ງຄຳເຕືອນກ່ອນເນາະ. ໂອເຄເນາະ ມາ ດຽວວັນນີ້ເຮົາມາເລີ່ມກັນເລີຍ. ສຳລັບມື້ນີ້ແມ່ນຄຳມາເທຣດໃນກຣາຟຂອງ Bitcoin ເນາະທຸກຄົນ. ເອົາງົບມາຢູ່ 879 USDT ເນາະ ຫຼືວ່າ 879 ຫຼຽນເນາະ. ສຳລັບຫຼຽນ USDT ກັບຫຼຽນໂດລານີ້ແມ່ນຕ່າງກັນໜ້ອຍໜຶ່ງເນາະ ສຳລັບລາຄາໃນປັດຈຸບັນເນາະ. ກ່ອນອື່ນເບິດ ຄຳຈະໃຫ້ເບິ່ງວ່າມື້ນີ້ແມ່ນຄຳຍັງບໍ່ໄດ້ມີການເທຣດມາເລີຍຈັກອໍເດີເນາະ ເພາະວ່າຕັ້ງໃຈຈະມາເຮັດຄລິບໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າຢາກໃຫ້ທຸກຄົນໄດ້ເຫັນວ່າ ແຕ່ລະມື້ກ່ອນທີ່ຄຳຈະເຂົ້າໄປເທຣດນີ້ ຄຳເຮັດແນວໃດ ຢາກໃຫ້ທຸກຄົນໄດ້ເຫັນເນາະ. ດຽວມາເບິ່ງເລີຍ. ກ່ອນອື່ນເບິດເນາະ ກ່ອນທີ່ທຸກຄົນຈະເຂົ້າໄປເທຣດເນາະ ຄຳຢາກໃຫ້ທຸກຄົນເນາະ ເບິ່ງໃນເລື່ອງຂອງງົບຂອງຕົວເອງກ່ອນເນາະ. ສົມມຸດວ່າຄຳມີງົບຢູ່ 800 ດອນເນາະ ຄຳຕ້ອງການກຳໄລປະມານ 100 ດອນ ເຮົາຈະວາງແຜນເອົາກຳໄລແນວໃດ? ອັນນີ້ແມ່ນຫົວໃຈຫຼັກ ຫົວໃຈສຳຄັນໃນການເທຣດ. ດຽວເຮົາມາເບິ່ງການວາງແຜນຂອງຄຳນຳກັນເນາະ. ສຳລັບການວາງແຜນຂອງຄຳກະຈະບໍ່ໄດ້ຊັບຊ້ອນອີ່ຫຍັງຫຼາຍເດ້ທຸກຄົນເນາະ, ຈະໃຊ້ແຜນການເທຣດແບບງ່າຍໆ ແຕ່ວ່າເນັ້ນໃຫ້ມັນໄດ້ກຳໄລແທ້ເນາະ. ແຕ່ມື້ນີ້ແມ່ນຄຳຈະມາເທຣດຕາມອິນດິເຄເຕີໃຫ້ທຸກຄົນໄດ້ເບິ່ງເດີ ເພາະວ່າມັນຈະງ່າຍສຳລັບມືໃໝ່ ຈະເຂົ້າໃຈໄດ້ງ່າຍເນາະ. ດຽວມາເບິ່ງແຜນການເທຣດໃນງົບ 800 ດອນນຳກັນເລີຍເນາະ, 800 ຫຼຽນທຸກຄົນ, ເກັງກຳໄລ 100 ຫຼຽນເນາະ, 100 ອໍເດີເນາະ, 100 ຫຼຽນ. ແຕ່ມື້ນີ້ເນາະ ຄຳຈະຈັດສັນປັນສ່ວນເງິນຂອງຄຳອອກມາເນາະ, ຈະແບ່ງອອກມາແບບນີ້ເນາະ, ຈະເດີນເງິນແບບຄູນສອງທຸກຄົນ. ສົມມຸດວ່າເຮົາໄປອໍເດີໜຶ່ງເນາະ, ໄປອໍເດີນີ້ປະມານ 10 ດອນເນາະ, ຄັນວ່າພາດ ຄຳຈະໄປປະມານ 20 ດອນ ຄືຄູນສອງຂຶ້ນໄປເນາະ. ໃຫ້ທຸກຄົນເຂົ້າໃຈແບບນີ້. ອັນນີ້ຄືການເດີນເງິນ. ສ່ວນເປົ້າເສຍຂອງຄຳແມ່ນ 400 ດອນເດີທຸກຄົນເນາະ, 400 ໂດລາເນາະ. ໃນຮອບນີ້ເກັງກຳໄລ 100 ໂດລາເນາະ. ດຽວມາເບິ່ງເລີຍເນາະ. ຫຼັງຈາກເຮົາເຂົ້າມາໃນໜ້າກຣາຟເນາະ, ເລືອກກຣາຟເລີຍທຸກຄົນເນາະ, ກົດໝາຍບວກເນາະ, ກົດເລືອກເລີຍທຸກທ່ານເນາະ. ເລືອກເບິ່ງ ວິທີການເລືອກກະເບິ່ງຕາມເນື້ອທຽນທຸກຄົນ, ຕາມວອລຸ່ມໃນແທ່ງທຽນເນາະ. ວອລຸ່ມໃນແທ່ງທຽນກໍຄືເນື້ອທຽນນັ້ນເອງທຸກຄົນ. ຄັນວ່າເນື້ອທຽນປິດເຕັມແບບນີ້ ມີທຽນສີຂຽວຫຼາຍແບບນີ້ເນາະ, ສະແດງວ່າແຮງຊື້ມັນຈະຫຼາຍກ່ອນເນາະ, ຕະຫຼາດຈະເປັນບູລິດເນາະທຸກຄົນ. ແຕ່ວ່າຄຳຈະເລືອກເທຣດກຣາຟຂອງ BTC ທຸກຄົນຈະສັງເກດກຣາຟທີ່ຄຳເລືອກເຂົ້າເນາະ ຈະເປັນເທຣນຂາຂຶ້ນງາມໆເລີຍເນາະ. ຕະຫຼາດນີ້ທຸກຄົນ ຕະຫຼາດກະທິງເນາະ ຂໍໂທດຫຼາຍໆເນາະ. ມາ ກ່ອນອື່ນເນາະ ຄຳຈະຕີເທຣນລາຍໃຫ້ທຸກຄົນໄດ້ເບິ່ງນຳກັນເນາະ. ການຕີເທຣນລາຍນີ້ກະສະບັບຂອງຄຳເດີເນາະ, ສະບັບຂອງຄຳງ່າຍໆເລີຍເນາະ, ຕີໃສ່ຈຸດໂລເນາະ, ຈຸດຕ່ຳສຸດປັດຈຸບັນເນາະ, ເລັງມາໃສ່ຈຸດຕ່ຳສຸດເນາະ. ຈຸດຕ່ຳສຸດຂອງອະດີດເນາະ, ເລັງມາໃສ່ຈຸດຕ່ຳສຸດຂອງປັດຈຸບັນເລີຍ. ອັນນີ້ຄືຈຸດໂລເນາະທຸກຄົນ, ວິທີການຕີເທຣນລາຍເນາະ. ດຽວຄຳຫຍໍ້ກຣາຟກ່ອນເດີ ເພາະວ່າກຣາຟມັນແບບນີ້ແຫຼະ ທຸກຄົນຈະເບິ່ງຍາກເນາະ, ແຕ່ວ່າຄຳນີ້ເຂົ້າໃຈເນາະ ແບບນີ້ເນາະ. ອັນນີ້ເນາະ ເຮົາຈະຕີເປັນຖານແນວຮັບ ຄືຈຸດທີ່ມັນກັບຕົວຂຶ້ນເນາະ. ແລະນີ້ເນາະ ເຮົາມາເບິ່ງຖານແນວຕ້ານນຳກັນເລີຍ. ຖານແນວຕ້ານນີ້ຄຳຈະຕີໃສ່ຈຸດນີ້ເນາະ, ລາກຂຶ້ນມາເລີຍເນາະ ຫາຈຸດນີ້. ເລື່ອງຄວາມງາມນີ້ເຮົາບໍ່ຊີຣຽສກໍໄດ້ທຸກຄົນເນາະ, ເຮົາເອົາແບບຈຸດທີ່ມັນມີຜົນຕໍ່ລາຄາໃຫ້ເຮົາໄດ້ຮູ້ແທ້ໆວ່າ ລາຄາມາຮອດຈຸດນີ້ແລ້ວມັນກັບຕົວລົງ, ມາຮອດຈຸດນີ້ແລ້ວກັບຕົວຂຶ້ນເນາະ. ວິທີການຕີເທຣນລາຍຂອງເຮົາເນາະ, ທຸກຄົນຈະສັງເກດເຫັນວ່າກຣາຟລາຄາປັດຈຸບັນນີ້ເປັນອັບເທຣນຢູ່ເນາະ, ເບິ່ງຈາກຈຸດໂລຈຸດທີໜຶ່ງນີ້ເນາະ ດັນຂຶ້ນມາຫາຈຸດທີສອງ ແລ້ວມີການກັບຕົວລົງເນາະ, ກັບຕົວລົງຕາມກອບລາຄາທີ່ເຮົາຕີໄວ້ ແລ້ວມີການເນາະ ຣີເທສໂລໜ້ອຍໜຶ່ງເນາະ. ແລ້ວກັບຕົວຂຶ້ນມາ, ກັບຕົວຂຶ້ນມາຈຸດທີສອງ, ກັບຕົວລົງມາຈຸດທີສາມ ແລ້ວກັບຕົວຂຶ້ນໄປ. ໃນອະນາຄົດເນາະ ມັນມີໂອກາດທີ່ຈະກັບຕົວລົງແບບນີ້ເນາະ, ກັບຕົວລົງມາແບບນີ້. ແລ້ວຄຳວິເຄາະໄວ້ໄດ້ເລີຍວ່າກຣາຟລາຄາຈະກັບຕົວຂຶ້ນຈາກຈຸດນີ້, ເຊິ່ງເຮົາເນາະ ຈະມາຖ້າເກັງກຳໄລໃນຈຸດນີ້ທຸກທ່ານ. ມາຖ້າເກັງກຳໄລໃນຈຸດນີ້ເນາະ, ຈຸດສີແດງທີ່ຄຳຕີເສັ້ນຂຶ້ນໄປນີ້. ຄຳຄິດວ່າລາຄາມາຮອດນີ້ແລ້ວເນາະ, ມັນມີໂອກາດທີ່ຈະຜັກດັນຂຶ້ນເນາະ, ເຮົາຈະບໍ່ກົດຊື້ກົດຂາຍເທື່ອເນາະ. ດຽວມາເບິ່ງເນາະ, ລໍຖ້າເບິ່ງເນາະ ແຜນຂອງຄຳທີ່ຄຳວາງໄວ້ເນາະ. ແລ້ວຫຼັງຈາກນັ້ນເນາະ ເຮົາມາເຊັກເບິ່ງວອລຸ່ມເນາະ ຂອງກຣາຟລາຄານຳກັນວ່າວອລຸ່ມຕົວໃດມັນຫຼາຍກ່ອນປັດຈຸບັນເນາະ, ວອລຸ່ມແຮງຊື້ ແລະ ແຮງຂາຍ. ທຸກຄົນຈະສັງເກດເມື່ອໃດທີ່ແຮງຊື້ເຂົ້າມາເນາະ ວອລຸ່ມຈະງາມເນາະ, ສະແດງວ່າລາຄານີ້ແມ່ນມີຄົນຊ້ອນຊື້ BTC ຫຼາຍເນາະ, ມີຄົນຕ້ອງການຊື້ BTC ຫຼາຍກ່ອນເນາະ, ຕ້ອງການຂາຍເນາະ. ເພາະວ່າປັດຈຸບັນນີ້ BTC ລົງເນາະ ເຂົາເຈົ້າກະກຳລັງຊື້ໄວ້ເນາະ. ໃຜເປັນສາຍເກັບ BTC ຫຼືວ່າເປັນສາຍເກັບ Bitcoin ເຂົາເຈົ້າກະຈະເກັບໄວ້ເນາະ. ມາທຸກຄົນ ດຽວຖ້າວ່າລາຄາລົງມາຮອດຈຸດແລ້ວ ດຽວຄຳຈະພາທຸກຄົນເທຣດນຳກັນເດີ. ຕອນນີ້ເຮົາພັກລໍຖ້າລາຄາກ່ອນເນາະ. ທຸກຄົນ ຕອນນີ້ລາຄາເຂົ້າມາໃກ້ຈຸດທີ່ເປັນ Demand Zone ທີ່ເຮົາແຕ້ມໄວ້ແລ້ວເນາະ, ເຊິ່ງເຮົາຄາດການວ່າລາຄາຈະກັບຂຶ້ນໃນໄວໆນີ້ເນາະ. ດຽວເຮົາມາຊ້ອນຊື້ນຳກັນເລີຍບາດນີ້. ກ່ອນອື່ນເບິດ ເຮົາຈະທຳການບໍລິຫານເງິນເນາະ, ປັບເງິນໄປເລີຍເນາະ. ຄຳຈະປັບເງິນໄປປະມານ 50 ໂດລາເນາະທຸກຄົນ. ເຊິ່ງມັນມີໂອກາດທີ່ຈະຂາດທຶນສູງເນາະທຸກຄົນ, ເພາະສະນັ້ນເນາະ ເຮົາຕ້ອງຖ້າຈຸດທີ່ເຮົາໝັ້ນໃຈແທ້ໆເນາະ ໃນການອອກອໍເດີແຕ່ລະຄັ້ງເນາະ. ແລ້ວກະຄຳຢາກບອກທຸກຄົນໄວ້ເນາະ, ເມື່ອທຸກຄົນເຫັນກຣາຟລາຄາເຄື່ອນທີ່ລົງມາແບບນີ້ເນາະ, ບໍ່ຢາກໃຫ້ທຸກຄົນກົດຂາຍປານໃດ, ເພາະວ່າສ່ວນຫຼາຍແລ້ວມັນຈະມີແທ່ງຂຽວມາຊ້ອນແບບນີ້ເນາະ. ຢາກໃຫ້ທຸກຄົນກົດຊື້ໃນເທຣນຂາຂຶ້ນ ແລະກະກົດຂາຍໃນເທຣນຂາລົງຫຼາຍກ່ອນເນາະ, ບໍ່ຢາກໃຫ້ທຸກຄົນສວນເທຣນເນາະ. ມາ ດຽວເຮົາມາເລີ່ມອອກອໍເດີນຳກັນເລີຍ. ຄຳຄິດວ່າລາຄາມັນກຳລັງຈະມີການຣີເທສໂລ ແລ້ວມີການກັບຕົວຂຶ້ນມາຫາຈຸດນີ້ເນາະ. ດຽວມາເບິ່ງວ່າຄຳຈະວິເຄາະຖືກບໍ່ ຫຼືວ່າເຮົາຈະຂາດທຶນ ຫຼືວ່າໄດ້ກຳໄລໃນຮອບນີ້. ອັນນີ້ເຮົາກໍຕ້ອງໄດ້ເບິ່ງນຳກັນເນາະ, ໃຊ້ເວລາເທົ່າໃດເນາະໃນການເທຣດຄັ້ງນີ້, ດຽວມາເບິ່ງນຳກັນ. ໂອເຄ ຕອນນີ້ແມ່ນທຽນນີ້ເນາະທຸກຄົນ, ສັງເກດເບິ່ງທຽນນີ້ເນາະ, ແຮງຊື້ໄດ້ຜັກດັນຂຶ້ນໄປເນາະ, ແຮງຊື້ໄດ້ຜັກດັນຂຶ້ນໄປ ແລ້ວແຮງຂາຍໄດ້ຜັກດັນລົງມາແບບນີ້ເນາະ. ຄຳຈະຊ້ອນຊື້ຂຶ້ນໄປເລີຍເນາະ, ເພາະວ່າສອງແທ່ງຜ່ານມານີ້ແມ່ນເກີດການສະຫຼັບຂອງແທ່ງທຽນເກີດຂຶ້ນເນາະ. ຄຳກໍເລີຍຊ້ອນຊື້ຂຶ້ນໄປກ່ອນໜຶ່ງອໍເດີເນາະ, ມາເບິ່ງວ່າມັນຈະສາມາດກັບຕົວຂຶ້ນໄປເຮົາໄດ້ບໍ່ເນາະ. ດຽວມາເບິ່ງນຳກັນເລີຍ. ເປັນອໍເດີແລກເນາະ, ອອກໄປ 50 ໂດລາເນາະ. ຄັນວ່າພາດແມ່ນຄຳຈະໄປປະມານ 100 ໂດລາເນາະ. ໃຜທີ່ມີງົບໜ້ອຍບໍ່ຄວນອອກອໍເດີໃຫຍ່ແບບນີ້ເນາະ. ສຳລັບຄຳແລ້ວມີງົບຫຼາຍເດີທຸກຄົນເດີ. ດຽວມາເບິ່ງອໍເດີແລກເນາະ. ກຳລັງຈະດີດຂຶ້ນໄປ, ຂຶ້ນໄປໄດ້ບໍ່? ສອງ ໜຶ່ງ ບໍ່ໄດ້ເນາະທຸກຄົນ. ອໍເດີນີ້ບໍ່ໄດ້ເນາະ, ເຮົາບໍ່ຕ້ອງໄປກົດຂາຍເນາະ, ລໍຖ້າຈັງຫວະເນາະ ແລ້ວຊ້ອນຊື້ອີກບາດໜຶ່ງເນາະ, ໃຈເຢັນໆໄວ້. ກຣາຟມັນລົງມາບໍ່ໄດ້ຢ່າງດຽວທຸກຄົນເນາະ, ຄັນມັນລົງໝົດມື້ນີ້ ຂ້ອຍຄິດວ່າຄົນຂາຍໜ້າຈະລວຍ. ມາ ດຽວເຮົາເລີ່ມຕົ້ນກັນເລີຍເນາະ. ໂອເຄເນາະ, ດຽວເຮົາກົດຊື້ຂຶ້ນໄປເນາະ, ເພາະວ່າອໍເດີນີ້ມັນຕົງກັບເທັກນິກວອລຸ່ມຂອງຄຳແດ່ເນາະ. ແທ່ງນີ້ຈະຍາວ, ແທ່ງກາງຈະສັ້ນ, ແທ່ງນີ້ຈະຍາວ, ແບບນີ້ແມ່ນ ສ່ວນຫຼາຍແມ່ນຄຳຈະກົດຊື້ຂຶ້ນເນາະທຸກຄົນ. ອັນນີ້ຄຳເອີ້ນວ່າສ່ວນຫຼາຍເນາະ. ມາເບິ່ງເລີຍເນາະວ່າມັນຈະສາມາດກັບຕົວຂຶ້ນໄດ້ບໍ່. ຕອນນີ້ກຳລັງຂຶ້ນໄປເລີຍເນາະ, ຕາມໂຄງສ້າງທີ່ເຮົາວິເຄາະໄວ້ເນາະ, ມັນກະລົງມາຕາມລຽບຮ້ອຍແລ້ວເນາະ. ດຽວມາເບິ່ງເນາະວ່າມັນຈະສາມາດປິດໄດ້ບໍ່. ອຸ້ຍ ແຮງຂາຍຍັງເຂົ້າມາເກັບໃສ່ດ້ານລຸ່ມຢູ່ທຸກຄົນ, ຂຶ້ນໄປຍາວແລ້ວກັບຕົວລົງເນາະ. ແບບນີ້ແມ່ນເຮົາເຮັດຫຍັງບໍ່ໄດ້ເລີຍທຸກຄົນ, ນອກຈາກທຳໃຈເອົາເນາະ ແລ້ວກະຄູນເງິນຕໍ່ໄປເນາະ. ຄຳຈະຄູນມາເປັນ 250 ຫຼຽນເລີຍເນາະ, 250 ຫຼຽນເລີຍເນາະ. ມັນເບຣກເອົາລົງເນາະ, ແຕ່ວ່າບໍ່ໃຫ້ມັນທະລຸຈຸດນີ້ທຸກຄົນ. ຄັນມັນທະລຸຈຸດນີ້ແມ່ນໂຄງສ້າງທີ່ເຮົາແຕ້ມໄວ້ແມ່ນໃຊ້ບໍ່ໄດ້ຜົນເດີທຸກຄົນ. ປັດຈຸບັນເຮົາຍັງບໍ່ໄດ້ສວນເທຣນເດີ, ຖືວ່າເຮົາຕາມເທຣນປົກກະຕິເນາະ, ເທຣດປົກກະຕິເລີຍເນາະ. ເທຣດຕາມເທຣນຂາຂຶ້ນກໍແບບນີ້ລະທຸກຄົນເນາະ. ຊື້ຂຶ້ນໄປເລີຍ ດຽວຈະບໍ່ທັນເນາະ. ໂອເຄ ຊື້ຂຶ້ນໄປອີກບາດໜຶ່ງເນາະ, ເພາະວ່າຄຳເປັນອໍເດີທີ່ຄ່ອນຂ້າງທີ່ວ່າຈະໝັ້ນໃຈເນາະ, ອໍເດີນີ້ໝັ້ນໃຈແຮງເລີຍເນາະ. ມາເບິ່ງເນາະ ມັນຂຶ້ນໄປຄືເກົ່າແລ້ວເນາະ, ມາເບິ່ງວ່າມັນຈະສາມາດປິດເຮົາໄດ້ບໍ່. ຄັນວ່າບໍ່ໄດ້ອໍເດີນີ້ເນາະ, ເຮົາມີການຄູນເງິນໄປຕໍ່ອີກບໍ່ໄດ້ແລ້ວເນາະ, ເພາະວ່າການຂາດທຶນຂອງເຮົາແມ່ນຢຸດທີ່ 400 ດອນເນາະ. ອັນນີ້ກໍຄືອໍເດີສ່ຽງຕາຍຂອງເຮົາເນາະ. ມາເບິ່ງຈະໄດ້ຫຼືຈະເສຍເນາະ. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ວິນ. ນີ້ລະການເທຣດໄບນາຣີເນາະ, ມັນເປັນແບບນີ້ເລີຍເນາະ, ສາມອໍເດີ ຫວັງພຽງອໍເດີໜຶ່ງແບບນີ້ເນາະ. ການເທຣດໄບນາຣີອອບຊັນເນາະ, ຫວັງພຽງອໍເດີໜຶ່ງເນາະ ໃຫ້ມັນໄດ້ກຳໄລ. ມາ ດຽວມາຕໍ່ກັນເລີຍເນາະ, ດຽວຄຳຈະກົດຊື້ຂຶ້ນໄປອີກບາດໜຶ່ງ ແລ້ວໃຫ້ເບິ່ງກຳໄລເນາະ ວ່າເຮົາຈະໄດ້ກຳໄລຫຼືຈະເສຍເນາະ. ຕອນນີ້ເຮົາມີກຳໄລມາ 100 ກວ່າດອນເນາະທຸກຄົນ, ຕາມເປົ້າໝາຍ ເຫັນບໍ່? ຂະໜາດວິນອໍເດີດຽວໄດ້ ສາມອໍເດີວິນແຕ່ອໍເດີດຽວ ໃຊ້ເວລາປະມານ 3 ຫາ 4 ນາທີເນາະ, 3 ນາທີເນາະທຸກຄົນ ໄດ້ລະ 100 ໂດລາເນາະ. ແຕ່ວ່າຄວາມສ່ຽງມັນສູງຫຼາຍ. ທຸກຄົນເຫັນບໍ່? ຄັນວ່າຄຳພາດໄປເມື່ອກີ້ ເສຍເງິນເກືອບ 10 ລ້ານ. ນີ້ລະ ມັນເປັນມີດສອງຄົມການເທຣດເນາະ, ຄັນວ່າໄດ້ກະໄດ້ຫຼາຍ, ຄັນວ່າເສຍກະເສຍຫຼາຍເນາະ. ແຕ່ມາເບິ່ງອໍເດີນີ້ກ່ອນວ່າມັນຈະສາມາດກັບຕົວຂຶ້ນໄດ້ບໍ່ເນາະ. ສາມ ສອງ ໜຶ່ງ ໂອເຄ ສວຍ ວິນເນາະ ວິນມາເລື້ອຍໆເດີ. ຄັນວ່າມື້ໃດເຮົາຫຼິ້ນທ່າບາຍໄດ້ ເຮົາກໍບາຍ ບາຍເລື້ອຍໆ ເຮົາກໍໄດ້ກຳໄລເລີຍເນາະ. ນີ້ເລີຍເນາະ ປະຫວັດການເທຣດປັດຈຸບັນໄດ້ມາ 153 ໂດລາເນາະ. ເຫັນບໍ່ທຸກຄົນ ການເທຣດນະ ມັນບໍ່ໄດ້ງ່າຍ ແລະກະບໍ່ໄດ້ຍາກ ມັນຂຶ້ນກັບວ່າເຮົາຮັບຄວາມສ່ຽງໄດ້ໜ້ອຍຫຼາຍສ່ຳໃດ ແລະເຮົາສຶກສາຮຽນຮູ້ກັບມັນໄດ້ໜ້ອຍຫຼາຍສ່ຳໃດ. ຄັນວ່າເຮົາສຶກສາຮຽນຮູ້ຫຼາຍເນາະ ແນ່ນອນເນາະ ເຮົາຈະສາມາດຄວບຄຸມອາລົມຂອງເຮົາໄດ້ເນາະ ເຮົາມີວິໄນກັບມັນເນາະ ແລະກະເຮົາຈິງຈັງກັບມັນ ເຮົາເຊື່ອໝັ້ນເນາະ ແນ່ນອນມັນຈະເຮັດໃຫ້ເຮົາປະສົບຜົນສຳເລັດຢ່າງແນ່ນອນເນາະ. ແຕ່ວ່າທຸກຄົນກໍຢ່າລືມເນາະ ການເທຣດ ຫຼື ການລົງທຶນອີ່ຫຍັງກໍຕາມເນາະ ມັນລ້ວນແລ້ວແຕ່ມີຄວາມສ່ຽງເນາະ ແລະກະຄຳກໍເປັນນັກລົງທຶນໃນຄຣິບໂຕເຄີເຣນຊີເນາະ ຄຳກໍຢາກໃຫ້ທຸກຄົນເນາະ ສຶກສາໄວ້ເນາະ ເພື່ອເປັນຄວາມຮູ້ໃນອະນາຄົດເນາະ ບໍ່ຕ້ອງລົງທຶນປີນີ້ ຫຼື ບໍ່ຕ້ອງລົງທຶນໃນສິ່ງທີ່ທຸກຄົນບໍ່ຮູ້ເທື່ອເນາະ. ທຸກຄົນຕ້ອງສຶກສາ ແລະກະໝັ້ນໃຈກັບມັນເນາະ ຈຶ່ງຊື້ ຈຶ່ງເຂົ້າໄປລົງທຶນເນາະ. ແລະກະຄລິບນີ້ເນາະ ຄຳຈະຢຸດແລ້ວ ເພາະວ່າກຳໄລຂອງເຮົາມາເກີນເປົ້າຢູ່ 50 ຫຼຽນເນາະ. ເອົາເປັນວ່າຄລິບໜ້າເນາະ ດຽວຄຳຈະມາເທຣດແບບໃດ ມາສອນແບບໃດໃຫ້ທຸກຄົນ. ຝາກທຸກຄົນຕິດຕາມ ກົດໄລ ກົດແຊ ໃຫ້ຊ່ອງຢູທູບ ຊຸບເປີລີດເດີ ຂອງລີດເດີຄຳແດ່ເດີເນາະ. ຝາກໄວ້ເນາະທຸກຄົນ. ຂອບໃຈຫຼາຍໆ ສຳລັບມື້ນີ້ຂໍຕົວລາໄປກ່ອນ. ບາຍບາຍ.